ເປັນໃດ ໄດ້ຂ່າວຄືວ່າຜູ້ບ່າວໄຫ້ອີກກະທຶກບໍ່? ເລື່ອງຈິງບໍ່? ເພິ່ນໂທບອກໄຫ້ ເພິ່ນວ່າ ນ້ອງສຸກຫັ້ນໃດ ແມ່ນ ໄຫ້ອີ່ຫຼີ ເພິ່ນວ່າຄຳຮ້ອນໃຈກໍຈະຂີ່ລົດໂດຍສານລົງມາ ເພິ່ນວ່າ ວ່າດອກ ເຄີຍປານນັ້ນບໍ່? ບອກເອື້ອຍ ເອື້ອຍບອກ ເອີຍ ນ້ອງປານີ້ເດີ ຢ່າບລັອກເຟສເດີ ໂນ່ນນີ້ນັ້ນແຫຼະ. ເຈົ້າບລັອກບໍ່ຊັ້ນເນາະ? ບໍ່ ເຮົາເວົ້າຫຍັງຊື່ ເຮົາເວົ້າຫຼິ້ນຊື່ບາດນີ້ ຮູ້ວ່າແລ້ວ ອັນເພິ່ນທັກມາເດ້. ເອີ ລາວວ່າແນວໃດຫາ ລາວສົ່ງມາວ່າແນວໃດ? ກໍວ່າຄິດຮົງຄິດຮອດຫັ້ນແຫຼະ. ເອ ລາວວ່າລາວມັກຄົນລຸ້ນໃຫຍ່ເນາະ. ເອີ ກ່ອນລາວເວົ້ານຳມື້ນັ້ນເດ້ ລາວມັກຄົນລຸ້ນໃຫຍ່ກວ່າ. ແມ່ນແລ້ວ ລາວເປັນແຕ່ຄົນແນວນີ້ປະ. ເວົ້າກັນເນາະ ມັນນ້ອງປາຍລາວຖາມລາວມັນແນວໃດກໍໄດ້ລາວວ່າ. ຢ່າເວົ້າວ່າແນວໃດກໍໄດ້ນະ ເຫັນຫຼາຍຄົນ ຈັກແຫຼະ ລາວເວົ້ານຳມື້ນະ ເອົາແບບ ກະວ່າສ່ຳເຮົານີ້ແຫຼະ ອາຍຸກະຫ່າງກັນຈັກປີໜຶ່ງ ສອງປີ ຖາມລາວເບິ່ງດ້ວຍໃຈເຈົ້າ ດ້ວຍໃຈລາວອີ່ຫຼີ. ບໍ່ຫ່າງ ຢ່າເວົ້າວ່າແນວໃດກໍໄດ້ນະ ວ່າເອົາລະ 7 ປີ ບັດມາດີບໍ່ ບໍ່ໄດ້ແພງແນ່ເນາະ ບັດລຸ້ນໃຫຍ່ນີ້ ຫ່າງປະມານ 6-7 ປີກໍໄດ້ຢູ່. ເອີ ມັນກໍບໍ່ສູງຫຼາຍເດ້ເນາະ. ຫ່າງນ້ອຍກວ່າຫຼືໃຫຍ່ກວ່າ? ກະໃຫຍ່ກວ່າ. ປະມານຈັກ 30 ໄດ້ບໍ່? ເອົາເນາະ ໃຫຍ່ຢູ່ 30 ປາຍເນາະ 30 ໄດ້ເນາະ. 35 ມັນກໍທຳມະດາຢູ່ປະມານນັ້ນນະ ມັນກໍບໍ່ໄດ້ນັ້ນເດ້. ນ້ອງນິວຜູ້ນີ້ ນ້ອງນິວ. ເອີ ແຕ່ວ່າໃນກ້ອງນັ້ນມັນກໍປະມານໜຶ່ງ ມົວຕາເດ້ເນາະ. ເອີ ເດ້ ຜູ້ນ້ອຍໆຜູ້ນີ້ ບໍ່ຄ່ອຍສູງປານໃດເນາະ. ເອີ ຜູ້ນ້ອຍໆເພິ່ນນະ. ບ່າວລີກຳລັງລົງມາເຮືອນບ່າວຊຽງ ຫຼືວ່າເຮືອນແມ່ນ້ອງເປວນີ້ແຫຼະ. ບ່າວລີກຳລັງມາແຕ່ທາງນອກ ກຳລັງມາແຕ່ພຸ້ນແຫຼະ ທາງບ້ານນ້ອງນ້ອຍ ບ້ານນາແພງພຸ້ນແຫຼະ. ແຕ່ວ່າມື້ນີ້ບໍ່ໄດ້ແວະຫານ້ອງນ້ອຍ ມື້ນີ້ໄປບໍ່ທັນ ຄ່ຳກ່ອນ. ພໍດີແມ່ຢູລີເພິ່ນສົ່ງຫາວ່າກຳລັງຊິພາກັນກິນແກງໜໍ່ໄມ້ວ່າຊັ້ນ ກໍເລີຍຊິມາຮ່ວມພາເຂົ້ານຳເພິ່ນກ່ອນ ກິນແກງໜໍ່ໄມ້ນຳເພິ່ນກ່ອນ ພີ່ນ້ອງເນາະ. ເພິ່ນກຳລັງແກງໜໍ່ໄມ້ກັນຢູ່ລຸ່ມພີ້ວ່າຊັ້ນດອກ ພີ່ນ້ອງ. ລູກສາວກໍຖ້າຢູ່ພີ້. ຈອດລົດວິດຢູ່ບໍ່? ຫອມໆ ເຮືອນກໍໄດ້. ໄປ ພີ່ນ້ອງ ລົງໄປກິນເຂົ້າຮ່ວມພາ ກິນປາຮ່ວມຕ້ອນນຳກັນ ຈັກມີໃຜແດ່ຢູ່ກັນ. ພີ່ນ້ອງ ໄປໃສ ເອີ ໂອ້ ໂຕນີ້ເດ້ ໄປເຖາະ. ໄປ ໄປຈາກຊີວິດฉัນເຖາະ. ເລີ່ມແລ້ວບໍ່? ຂອງຫວານ ຂອງຫວານນະ ແບ່ງໃຫ້ເດັກນ້ອຍກິນແດ່ ໃສ່ຈອກ ໃສ່ຈອກກັນ ແບ່ງກັນ. ຄືຫຼາຍແທ້. ໃຫ້ກົວລະວານບໍ່? ລະວານກ່ຽວເຂົ້າບໍ່? ລະວານດຳນາ. ກຳລັງຍໍບໍ່? ສະບາຍດີ ສະບາຍດີ. ແມ່ເຖົ້າກໍມາບໍ່? ແມ່ເຖົ້າພໍ່ເຖົ້າ ພີ່ນ້ອງເອີຍ. ມາກິນເຂົ້ານຳກັນ. ມັນໜ້າກິນບໍ່? ກິນ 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 ກິນຢູ່. ເອີ ຈັກໜ້ອຍຂຶ້ນ. ເຈົ້າກິນຜັກກັບຫຍັງບັດ? ຫາລູກ ລູກນັ່ງນີ້ ຫາລູກ ລູກໃສ ຫາລູກ ຫາລູກ. ລອງເລີຍ. ຄືນັ່ງກາງຊັ້ນນະລູກ ນັ່ງໄປນັ່ງໃກ້ໆເລີຍຕິ. ຝົນກໍຊິຕົກພີ່ນ້ອງເອີຍ ຫຶບໆຢູ່. ເອີ ຝົນກໍຊິມາ ເພາະຝົນ. ກິນຫຍັງ ເນື່ອງໃນໂອກາດຫຍັງ ແບບໃດຈັ່ງໃດນີ້? ຊຸມກັນຊື່ບໍ່? ນັດຊຸມກັນຊື່ນີ້. ນັດຊຸມກັນແຕ່ເຊົ້າພຸ້ນໃດ໋ ຊຸມຕອນຄ່ຳ. ເຂົ້າແລງກັນ ເງິນ ເງິນໄດ້ເບິດໂຕກັນ. ມາ ພີ່ນ້ອງເອີຍ ມາກິນເຂົ້າຮ່ວມພາ ກິນປາຮ່ວມຕ້ອນນຳກັນ. ຢູ່ລີບັງເລີຍ ຂັ້ນກາງເລີຍບໍ່ລູກ? ແຊບອີ່ຫຼີ ກິນເຂົ້າເອງ ຢູ່ເຮືອນໃຜຊິກິນ. ເອີຍ ມັກໝູ່ແນ່ນີ້ບໍ່? ມັກໝູ່ແນ່ນີ້. ແກງໜໍ່ໄມ້ ຕຳບັກຫຸ່ງ. ຊວນຕັ້ງແຕ່ເຊົ້າມາໄດ້ແກງໄມ້ອະ. ກະແປກຢູ່ມາກິນຕອນ 3 ໂມງ ຊວນຕັ້ງແຕ່ເຊົ້າມາກິນຕອນຄ່ຳ. ກິນໆ ເບິ່ງໆໆ. ນີ້ເດີ ເນື່ອງໃນໂອກາດແບບຊຸມນຸມ ເພິ່ນໄປ ເພິ່ນຊິລົງໄທແລ້ວ ທີ່ 20 ນະ ກໍເລີຍຫາ ລ້ຽງສົ່ງບໍ່? ລ້ຽງສົ່ງນ້ອງສາວບໍ່? ໄດ້ປາຍນະ ນີ້ຫຍັບຂຶ້ນມານີ້ ລ້ຽງສົ່ງແກງໜໍ່ໄມ້. ໄດ້ປາຍ ໄດ້ປາຍ ໄດ້ແລ້ວ ໄດ້ແລ້ວເວີຍ. ເງິນ ໂອ້ ໂອ້ ໂອ້ຍ ມາຮ້ອນດີໄດ໋. ເອີ ກໍຮ້ອນດີຫັ້ນແຫຼະ. ເອີ ຕັກ ຂໍເຂົ້າຫຸງໜ້ອຍ ຕັກອັນນີ້ມາພີ້ກໍໄດ້. ໂອເຄ. ເອົາໃຫ້ເໝາະ ເອົາໃຫ້ດີ ເອົາໃຫ້ດີ. ລູກສາວຄັກອີ່ຫຼີ. ແຊບບໍ່ລູກ ແຊບບໍ່? ອະລ່ອຍ ຢ້ຽມຍອດ ຢ້ຽມຍອດ. ຄັກອີ່ຫຼີນີ້. ດີກັບເດັກນ້ອຍແກງໄມ້ກັນ. ເຂົາໃສ່ພິກກະໂດດບໍ່? ໃຫ້ ໃສ່ບໍ່? ໃຫ້ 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 ກິນບໍ່? ດຽວເອົາຈອກມາໃຫ້ແບ່ງກັນ. ຢ່າ ຢ່າຊິລົ້ມຕົກເລີຍລູກ. ເອົາກິນກໍວ່າຢາກກິນແຫຼະເນາະ. ນັ່ງໄດ ດຽວຊິມານັ່ງຫຼັງກ້ອງພີ້ດອກ ມັນບໍ່ເຫັນນະ ຫຼາຍໂພດ. ເອີ ເອົາໂລດ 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 ຕາມສະບາຍ. ໂອ້ຍ ຢ່າ ໂຫວດການບິນໄວ້ໄດ້ແບບນີ້ບໍ່ໄດ້ເດ້. ເອົາ ບັງກ້ອງໜ້າລູກ ເອົາ ເອົາ ຜົມດຳຍັງຊິຂາດບໍ່? ເຂົ້າບໍ່? ໝໍ້ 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 ໂອ້ ເອົາໃຊ່ ຫິວນະ ເອົາຈອກມາແບ່ງກັນລູກ ແບ່ງກັນ ເອົາດູດນຳກັນແລ້ວບໍ່? ຈັກໃຜຈັກຢ່າ ປະມານເກືອບ 20 ຄົນ ພີ່ນ້ອງເອີຍ ເດັກນ້ອຍກິນເຂົ້ານຳກັນ. ນີ້ ພໍດີກິນນີ້ ໃສ່ເຂົ້າເຈົ້າ. ຫຍ້ຳບາດດຽວພອກພິກໂລດ. ແຊບ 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 ແຊບແລ້ວນີ້ກະ. ນີ້ ນີ້ກິນເຂົ້າແລ້ວນີ້ ນີ້ ມາເດີພີ່ນ້ອງເດີ ກິນແກງໜໍ່ໄມ້ນຳກັນຢູ່ເຮືອນປ້າ ເຮືອນບໍ່ຊຽງ ພີ່ນ້ອງເອີຍ ແກງໜໍ່ໄມ້ ຕຳບັກຫຸ່ງ ຮອບຄ່ຳ ຊ່ວງເວລາປະມານກຳລັງ 3 ທຸ່ມ. ເນາະ 3 ທຸ່ມ 1 ນາທີ. ເດືອນໂດນເທື່ອຊິໄດ້ມາຮ່ວມກັນ. ແຊບ ແຊບ ແຊບ. ຝົນຕົກບາດນີ້ພີ່ນ້ອງເອີຍ. ແຕກຍົວໆ. ແຮງອີ່ຫຼີເນາະ. ໂອ້ຍ ຕົກ ຝົນຕົກ ຝົນຕົກ. ໂອ້ ຕົກແລ້ວ. ເຫັດຕົກບໍ່? ແຮງອີ່ຫຼີ. ຕົກແລ້ວ ຕົກແລ້ວ. ໂອ້ຍ ຊີວິດ ຈັກໝາຈັກຄົນ ກະທຶກຢູ່. ໂອ້ຍ ເມື່ອຍເດ້ ມີແຕ່ກິນເຂົ້າ ພີ່ນ້ອງເອີຍ. ເຂົ້າເບິດ ໂອ້ຍ ເປັນຊາຍຢູ່. ໂອເຄ ກິນເຂົ້າກິນນ້ຳອີ່ມຮຽບຮ້ອຍບາດນີ້ພີ່ນ້ອງເອີຍ. ເປີດພາບມາກໍເຫັນນັ່ງລຽງກັນສະຫຼາຍຢູ່. ຕົກແລ້ວບັດ ຕົກແລ້ວບັດເນາະ. ຊິມໍ 10 ໂມງແລ້ວ. ອີ່ມໜຳສຳລານ. ລ້ຽງສົ່ງນ້ອງສາວຊິໄປກຸງເທບວ່າຊັ້ນ ພີ່ນ້ອງເອີຍ. ລ້ຽງສົ່ງກ່ອນ. ມື້ອື່ນມື້ ລ້ຽງສົ່ງກະອາຫານແຊບຊ້ຳເນາະ ແກງໜໍ່ໄມ້. ໂອ້ ໄປພຸ້ນຫາກິນຍາກເດ້. ໂອ້ຍ ຫາກິນຍາກຢູ່. ສ່ວນຫຼາຍມີແກງໜໍ່ໄມ້ກໍບໍ່ຄ່ອຍ ສົດປານໃດ ບໍ່ຄ່ອຍສົດປານໃດ ໄປຮູ້ແຫຼະ. ກໍ ກິນນ້ຳປຽກເດີ ເດີ. ໂອເຄ ນ້ຳປຽກເດີ. ນີ້ຫຍັງ ຈັບກ້ອງນຳຫົວມັນນີ້. ຮະ ຫຍັງແຫຼະ ຫຍັງ ເວົ້າໂລດ. ແນມໜ້າກັນຫົວ. ໂອເຄ ອັນນ່າ ແຊກໜ້ອຍໜຶ່ງ ນ້ອງແອນ ເອື້ອຍລາວໂທມາບອກວ່າບໍ່ທັນໄດ້ເດີ ບັນຊີນະ. ເວົ້າບໍ່ອອກ ຍັງບໍ່ທັນໄດ້ ຍັງຄາຄືເກົ່າລາວວ່າ ຍັງເດີຄືເກົ່າ ຕິດຕົວເກົ່າຫັ້ນແຫຼະ ຍັງຕິດຕົວເກົ່າຫັ້ນແຫຼະ. ຕິດຕົວເກົ່າຄືເກົ່າ. ເຮັດແນວໃດສະບາຍ? ຮະ ເຮັດແນວໃດບັດນີ້? ຈັກເຮັດແນວໃດລະ ໜ້າຊິລົມກັບລາວໃໝ່. ຍັງບໍ່ໄດ້ຄືເກົ່າ ຈັກຊິເຮັດແນວໃດ. ສົມມຸດວ່າເຮົາໄປແກ້ໝ່ອງອັນເຮົາເປີດເດີນີ້ໄດ້ບໍ່ນີ້? ປາໂທ້ ໄປຮອດປະທຸມທານີພຸ້ນ. ເທບ. ໂອ້ ປະທຸມທານີເຮີ້ຍ ປະທຸມທານີ ໜ້າຕະຫຼາດສີ່ມຸມເມືອງໂລດແຫຼະ. ລັງສິດ. ມັນບໍ່ໄດ້ຄືກັນບໍ່? ລັງສິດ ເອີ ເວົ້າງ່າຍໆ ເວົ້າລັງສິດນັ້ນແຫຼະ. ເຮົາເປີດຢູ່ພຸ້ນເດ້. ຕ້ອງໄປແກ້ຢູ່ພຸ້ນບໍ່? ເປີດຢູ່ທະນາຄານໃຫຍ່ເລີຍ. ສາຂາມັນເປັນຫຍັງ? ແມ່ນ. ເອີ ຄັນໄປໝ່ອງມັນກໍຊິງ່າຍແດ່ບໍ່ຈັກແຫຼະ ຄິດວ່າໄດ໋ ກະວ່າ ຄືຊິງ່າຍຢູ່. ງ່າຍຢູ່ ຄືເຮົາໄປປ່ຽນເບີໃສ່ກໍງ່າຍໄດ໋ ໄປບ່ອນມັນເອງ. ບໍ່ ນີ້ກໍງ່າຍຄືກັນ ແຕ່ວ່າມັນເປັນຊື່ເຮົາ. ບາດມັນຊິຍາກກໍຍາກເບິດ ໄປທຸກທີ່ ເອີຍ ເມື່ອຍໆ. ຕໍ່ໄປ ເມື່ອຍອີ່ຫຼີແລ້ວ ສູ້ຕໍ່ໄປ ເດີນເລື່ອງຕໍ່ໄປ. ມາອີກສາວໜຶ່ງບໍ່ ມານຳກັນບໍ່? ໃຫ້ມັນເປັນຫ້າສາວ. ເອີ ໃຫ້ມັນເປັນຫ້າສາວຊະ. ເບິ່ງບໍ່ອອກເລີຍ ຈັກໃຜເປັນຜູ້ສາວ ຈັກໃຜເປັນອັນນີ້ເນາະ ນີ້ເນາະ. ຄົນມີລູກຍັງເປັນສາວເນາະ. ຈັ່ງວ່າ ຈັ່ງວ່າ. ດີ ດີຄືກັນ ດີໂຕກັນໜ້ອຍ. ເອີ ເປັນໃດ ໄດ້ຂ່າວຄືວ່າຜູ້ບ່າວໄຫ້ອີກກະທຶກບໍ່? ເລື່ອງຈິງບໍ່? ເພິ່ນໂທບອກໄຫ້ ເພິ່ນວ່າ ນ້ອງສຸກຫັ້ນໃດ ແມ່ນ ໄຫ້ອີ່ຫຼີ. ເພິ່ນວ່າຄຳຮ້ອນໃຈກໍຈະຂີ່ລົດໂດຍສານລົງມາພຸ້ນ. ວ່າດອກ ເຄີຍປານນັ້ນບໍ່? ເອີ ບໍ່ແມ່ນຄອນເທັນບໍ່ ຫຼືວ່າແນວໃດ? ຄອນເທັນຫຼືວ່າໃດກໍບໍ່ຮູ້ນະ ເພິ່ນໂທມາບອກແຕ່ເຊົ້າວານນີ້ແຫຼະ. ໄຫ້ຫຍັງ ໄຫ້ເລື່ອງຫຍັງເຮີ້ຍ? ເຫັນເບິ່ງຄລິບ ຄລິບຜູ້ໃດ ຊອບໄປນ້ອງເຕໄດ້ວ່າສາວຊິບລັອກເຟສນີ້ແຫຼະ ເລີຍໃຈຮ້ອນ ກໍເລີຍແບບ ຂອງເຈົ້າລະວ່າປະ ເຈົ້າວ່າຊິບລັອກເຟສ ໃຫ້ເກນຂອງ ເອີ ບາງເທື່ອກໍເຫັນຂອງເຈົ້າ. ຈິງໆ ນ້ອງບໍ່ໄດ້ບລັອກຊ້ຳ. ເອົາຫຍັງແດ່? ຈະໄດ້ເຮັດໃຫ້ຄົນໄຫ້ກໍເປັນບາດນີ້ເນາະ. ຝາກບອກເອື້ອຍ ໃຫ້ເອື້ອຍບອກ ເອີ ນ້ອງປານີ້ເດີ ຢ່າບລັອກເຟສເດີ ໂນ່ນນີ້ນັ້ນແຫຼະ. ເຈົ້າບລັອກບໍ່ຊັ້ນເນາະ? ບໍ່ ເຮົາເວົ້າຫຍັງຊື່ ເຮົາເວົ້າຫຼິ້ນຊື່ບາດນີ້. ຍັງບໍ່ທັນສອນແລ້ວເດ້ ຢ້ານກ່ອນເດ້. ປານນັ້ນບໍ່ເຮີ້ຍ ຫາກັນຮູ້ຈັກກັນກະເນາະ. ເຖິງຂັ້ນນ້ຳຕາໄຫຼເລີຍເຫລອ? ຂະໜາດນັ້ນເລີຍເຫລອ? ຕາມທີ່ເພິ່ນລາຍງານມານະນີ້ກັນ. ເນາະ ດຽວບ່າວລີຊິຂຶ້ນໄປຢູ່ ດຽວຊິໄປຕວດສອບເບິ່ງ. ຖ້າເບິ່ງເດີ ນຳຄລິບເດີ. ຊິຂຶ້ນໄປເຊໂປນຢູ່ ຊິຂຶ້ນໄປຕວດສອບເບິ່ງວ່າເລື່ອງຈິງບໍ່. ເອີ ອັນນີ້ກໍບໍ່ຮູ້ນຳເນາະ ເວົ້າຫຍັງນຳເຂົາວ່າຊະ? ບໍ່ໄດ້ເວົ້າຫຍັງ. ບອກຮັກເຂົາເຈົ້າວ່າຊັ້ນ ຂ້ອຍຮັກເຈົ້າ ເຈົ້າເຊື່ອຈັກບໍ່? ໄປບອກບໍ່? ຍັງບໍ່ໄດ້ບອກນະ. ເອີ ຍັງບໍ່ໄດ້ບອກ. ວ່າເຮົາຫຼິ້ນ ແຕ່ສຳຜັດໃຫ້ລາວຮູ້ຈັກ. ການກະທຳບໍ່? ການກະທຳບໍ່? ເອີ ການກະທຳໃຫ້ລາວຮູ້ຕິຈ້ະ. ຫຼິ້ນໂຕໜ້ອຍໜຶ່ງແດ່ ເຮົາຜູ້ຍິງເດ້ ຢ່າພ້າວ. ໃຫ້ເຂົາບອກ ເອີ ຜູ້ຍິງນັ້ນໜ້າໄອ້ເລື່ອງ ມັນຊ້າເນາະ. ເອີຍ ຜູ້ຊາຍນັ້ນກໍຊິນັ່ງອອດແອດ ຜູ້ຊາຍນີ້ ໄປໃສ່ລູກໄດ້ດູນີ້ໄດ໋ ພັດຕູດພອດເລີຍ. ຊາຍແຮງຫຼິ້ນໂຕຕິ ແຕ່ຮັບບໍ່ໄດ້ເດ້. ຜູ້ຊາຍນັ້ນຂະຫຍັບຂະເຫຍື້ອຍ ບໍ່ ຜູ້ຊາຍໜີຊຸມື້ນີ້ນະ. ບໍ່ ຜູ້ຊາຍໜີ ຢ້ານ ເອີ ຜູ້ຊາຍຫວງຕົວຄືມັນ ໄດ້ ຊາຍໜ້ອຍເດ້ ຍາກຢູ່. ແມ່ນແຫຼະ ມີແຕ່ຜູ້ຍິງແນວນີ້ກັນເນາະ. ຊາຍໜ້ອຍໃດ໋ ແຕ່ໜ້າແມ່. ເອົາ ໄປທ່ຽວຍາມໃດກໍມີແຕ່ບ່າວລີນີ້ຜູ້ຊາຍ ລູກຫຼານຜູ້ຍິງເບິດທີບເບິດແດນ. ເຕັມລົດຢູ່. ຊິເວົ້າໄປສັ່ງລ້ຽງຂະໜົມນີ້ລະ. ຊາຍດຽວໃນລົດເນາະ. ໄປຫຼິ້ນກັບຜູ້ຊາຍຜູ້ດຽວ ລາວຜູ້ດຽວຕິ. ເອະ ຍິງຜູ້ເຖົ້າບໍ່? ຜູ້ເຖົ້າເມືອບ້ານ. ຢ່າຊູນກ້ອງກັນນະເຮີ້ຍ ເອົາເລີຍ. ມັກແນວໃດ? ຫຶ? ຫຶ? ມັກເລີຍ ມັກໜ້າເລີຍ ຍິງຫຍອກຍິງກັນ. ຖອຍໄປ ຖອຍໄປ ຕົກເສຍເດີ ນີ້ເດີ. ຊິໄດ້ຊັອດເດີ ຊັອດບໍ່ມີໃຜເຫັນຕິໂຕນີ້ ຄັກຢູ່ດອກ. ຢ່າເພິ່ງລຸກເທົ່ານັ້ນນະ. ມັນຫຼາຍຄົນໂພດ ມັນຕ້ອງຊູມໜ້ອຍໜຶ່ງ. ຫຍັບເຂົ້າມາຫາກັນກໍໄດ້ດອກ ຈັ່ງອຸ່ນເນາະ. ໄດ້ລະ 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 ນີ້ກໍໄດ້ລະ. ທີ່ຈິງໜ້າເຈົ້າກໍເຂົ້າມາໄດ້ຢູ່ຂ້າງເນາະ ເກັ່ງແນ່ເຈົ້ານີ້ ຄືຢູ່ໄດ໋. ບໍ່ ໄດ້ລະ ນີ້ກໍໄດ້ລະ ໄດ້ລະ ໃຫ້ມີແຕ່ຜູ້ຍິງຊະ. ຢູ່ນີ້. ນີ້ໆ ປຽກນະລູກ. ໄປກະຫຼິ້ນນ້ຳ ມັນກະຖືກຢູ່ ຫຼັງຝົນ. ເນີ້ຍ ດຸຕີນມາເດີເຮີ້ຍ ພະຍາດເຮີ້ຍ. ເຈົ້າຕີນ ເຈົ້າຄ້ຳຕີນນະ. ອັນນ່າ ໂທລະສັບລາວຍັງແປງບໍ່ໄດ້ບໍ່ຊະ? ແລ້ວເດ້. ຮະ? ແລ້ວເດ້. ໄດ້ແລ້ວແຫຼະ. ໂດຍ. ອັນເດ້ ວ່າຊິໃຫ້ໂທຫາພັດ ອັນນີ້ເປັນຜູ້ຍິງເນາະ ຢ່າເສຍປຽບຫັ້ນນະ. ແລ້ວເຈົ້າຄືຮູ້ວ່າແລ້ວ? ອັນເພິ່ນທັກມາເດ້. ລາວວ່າແນວໃດຫາ ລາວສົ່ງມາວ່າແນວໃດ? ກະວ່າຄິດຮົງຄິດຮອດຫັ້ນແຫຼະ. ເອ ເອົາໃຈຄວາມສັ້ນໆໂລດເນາະ ຄິດຮອດ. ພິລຶກ. ໂອ້ຍ. ຂໍເບິ່ງແຊັດໄດ້ບໍ່ເຮີ້ຍ? ໃຫ້ເອື້ອຍເບິ່ງກໍໄດ້ ໃຫ້ເອື້ອຍເບິ່ງ ໃຫ້ເອື້ອຍຫາ ໄດ້ບໍ່ ໄດ້ບໍ່? ແຕ່ບໍ່ຕ້ອງອອກກ້ອງກໍໄດ້. ຄິດຮອດເຈົ້າເດ້ ຄິດຮອດເຈົ້າ. ເວົ້າອີ່ຫຼີບໍ່ນະ? ເອົາອີ່ຫຼີແຫຼະ. ຄວາມຮັກສາວເຊໂນກັບບ່າວເຊໂປນ ພີ່ນ້ອງເອີຍ ກຳລັງເຂັ້ມຂຸ້ນ. ແຕ່ວ່າຊິຈາກກັນແລ້ວບາດນີ້ ແຮ່ງໄກກັນໄປເນາະ. ພາສປອດຕາມໄປຈັກ ຖາມສຳມະນຸກ ສຳມະນຸກຄົວຢູ່ເດີ. ເອົາອີກແລ້ວ. ບໍ່. ເອົາອີກແລ້ວ. ມາເຮັດປະມານ ຄືວ່າປະມານຕັ້ງລາຄາມັນເປັນກີບປະມານ 5 ລ້ານ. ປານນັ້ນບໍ່ເຮີ້ຍ? ນີ້ເວົ້າຄຸຍກັນວ່າ ຂອງພາສປອດເນາະ. ຊິໄດ້ໄຫວ 9,000 ເລີຍເນາະ. ແມ່ນ. ຄ່າເດີນທາງນຳເດ້ເນາະ ພາສປອດເດີນທາງໄປນຳເດ້. ໄປເປັນຢູ່ບໍ່? ບໍ່ເຄີຍໄປ ຊ່ຳເບິ່ງຊົງ. ທີ 20 ນີ້ກໍບໍ່ທັນແລ້ວເນາະ ເຮັດບັດກັນເນາະ. ບໍ່ ໄປນຳຫຼັງເນາະ ຕາມໄປ. ເຫັນວ່າເຈົ້າໄປບໍ່ເປັນ. ຈັ່ງໃດກໍຢ່າແລ້ວ ມັນມືດມັນມົນແລ້ວ ໄປ ງົມໄປນີ້ແຫຼະ. ຈັ່ງແລ້ວໄປເຮັດທະນາຄານ ທະນາແຄນເລີຍ. ໄປເລີຍ. ໄປບໍ່ໄດ້ດອກ ລູກສາວເດ້ ລູກສາວບໍ່ທັນມີພາສປອດນີ້ກະ. ຊິບໍ່ໄປນຳ ມັນໃຫ້ຄິດຮອດແດ່ເນາະ. ບໍ່ໄດ້. ໂອ້ ຄັນໄປກໍໄປຫຼາຍມື້ແລ້ວບໍ່ ຄັນໄປກຸງເທບ ດົງພຸ້ນນະວ່າ. ຍັງຄາລູກສາວ. ຍັງບໍ່ໄດ້ເຮັດບໍ່? ຍັງ. ບໍ່ ກໍໄປໄກອີ່ຫຼີກໍບໍ່ໄດ້ດອກ ຕູ້ເມແຫຼະ ຕ້ອງປ່ຽນກັບບໍ່ຕຽງ ໄປໄກບໍ່ໄດ້ ພໍດີກະຕ້ອງປ່ຽນເວນກັນຄັກໆ. ວ່າຊິຂຶ້ນເຊໂປນມື້ອື່ນວ່າ ຄັນວ່າບໍ່ມີຄ່າຫຍັງ ບໍ່ຝາກຫຍັງໃຫ້ ໄປໃຫ້ຜູ້ບ່າວບໍ່? ຝາກ ອັນ ເປັນດອກໄມ້ກໍໄດ້ນະ ສັກຢ່າງໜຶ່ງ. ມີຫົວ ມີຫົວ. ຍັງບໍ່ທັນເຄີຍຖາມໄຖ່ຈັກເທື່ອໄດ໋ ຜູ້ນັ້ນກະ ຊື້ລົດຊື້ລາງໃຫ້ກະຍັງບໍ່ໄດ້ຖາມເລື່ອງສ່ວນໂຕຈັກເທື່ອ ຜູ້ນ້ອງຜູ້ນີ້. ໂອ້ຍ ບໍ່ເຄີຍຖາມຈັກເທື່ອຢູ່. ເປັນຄິວເພິ່ນວ່າ. ຢ່າແລ້ວໃຫ້ເຂົາເອື້ອຍ ເຂົາປ້າເຈາະໆ ຈິ້ມໆ ກໍໄດ້. ແລ້ວຍັງນຳຫຼັງ. ໃຫ້ຮຽນກ່ອນ ໃຫ້ຮຽນກ່ອນ. ຍັງເຂົ້າໂຮງຮຽນຢູ່. ດຽວຊິຕຳຕໍ່ກ່ອນ ດຽວຊິຮຽນບໍ່ຈົບ. ເອົາ ນັກຮຽນ ສາວນັກຮຽນຕຳຕໍ່ ຍິນວ່າເພິ່ນເວົ້າ. ມັນຢາກມີແຕ່ດຳໆ ໄດ້ຄູ່ມື້ ມັນບໍ່ຢາກມີໄປແລ້ວ ຕໍ່ຂາວຕໍ່ ມັນຫາຍາກແລ້ວ ຕໍ່ຂາວຕໍ່ຫຍັງ. ໂອ້ ໂດຍລູກ ໂດຍ ໂດຍ. ຢ່າ ເພິ່ນລອຍ ເພິ່ນຫຼິ້ນໂລດ ເພິ່ນຫຼິ້ນໂລດ. ເມືອຈັ່ງອາບນ້ຳ ລີ້ໂລດ ລີ້ໂລດ. ແມ່ຜ້າເຫຼືອງໃຫ້ລູກ ບໍ່ຢ້ານບໍ່? ມີແຕ່ຝົນແລ້ວຊິມາ ມາແລ້ວ ມາອີກແລ້ວນະ ປານນີ້ ຫຶບມາອີກແລ້ວ. ອາບນ້ຳໄໝລູກ? ຝົນມາອີກແລ້ວ. ກະຫຼາຍຄົນຢູ່ເດ້ ນ້ອງສາວປາຍນີ້ກະມີພີ່ນ້ອງເພິ່ນສົ່ງມາຫາ ບອກ ຫຼາຍໆນະ ຈັກຊິເວົ້າໄປແນວໃດ ເຂົາໄປ ທາງປາກມີແຫຼະ. ຫຼາຍໆ ຊ່ອງເບົາລີແຮ່ງຫຼາຍ. ໄດ້ເຟສໄດ້ຫຍັງ ແຕ່ກໍຕ້ອງຖາມເຈົ້າຕົວເພິ່ນແດ່ເນາະ ແຕ່ລາວກໍຢ້ານວ່າມີເມຍຫັ້ນແຫຼະ ຫຼາຍກວ່າລາວອະ ເພິ່ນກໍເຄີຍໄປຈັກເທື່ອ. ອໍ ເຮົາກໍບໍ່ຈັກແຫຼະໂຕນີ້ກໍ ຝົນມາແລ້ວນີ້. ຂອງແທ້ເດ້ ເລັວ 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 ເອົາໄວ້ລູກ ເອົາເຫຼືອມໄວ້. ຊິບໍ່ໄດ້ຫອບກ້ອງໜີກ່ອນບໍ່? ຮອບສອງແລ້ວເບິ່ງຊົງ. ເອົາໄວ້ລູກເອີຍ ເບິ່ງແດ່ ຜ້າເຫຼືອມໃຫ້ມັນລົງມາໄດ້ໄໝ? ທາງເຂົ້າມາໃນພີ້. ມານັ່ງຫຼິ້ນຢູ່ໃນພີ້ລູກ ຫຼິ້ນຢູ່ໃນພີ້ ມາຫຼິ້ນຢູ່ໃນພີ້ມາ ເຂົ້າມາໃນພີ້ເດີ. ຝົນຊິມາເດ້ລູກ ຝົນຊິມາເດ້. ໂອເຄ ໂອເຄ ໂອເຄ. ນີ້ໆໆ ຫຍັບເຂົ້າມາລູກ ຫຍັບເຂົ້າມາ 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 ຫຍັບເຂົ້າມາ. ໂອເຄ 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 ໂອເຄ. ມີແຕ່ຢາກຫຼິ້ນຫັ້ນແຫຼະເດັກນ້ອຍ. ເອ ຢູ່ດີ ໄປໆ ຂຶ້ນມາ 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 ເຮີ້ຍ ຂຶ້ນມາ ຂຶ້ນມາ ຂຶ້ນມາ. ເບິ່ງຊົງຊິໄດ້ຈົບການສົນທະນາໄວ້ພຽງສ່ຳນີ້ແຫຼະ ພີ່ນ້ອງ. ມາແຮງອີ່ຫຼີ ໄປແມ່ ແມ່ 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 ແມ່. ຂອງແທ້ເລີຍບາດນີ້. ໂອ້ຍເນາະ ມາ ເອົ້າ ຂຶ້ນມາລູກ ຂຶ້ນມາ ຂຶ້ນມາ. ຄືຊິໄດ້ແຍກຍ້າຍແລ້ວເບິ່ງຊົງແລ້ວ. ປາດຕິໂຕ ມາໝົດ. ປາດຕິໂຕ ໂອ້ ປຽກຮຽບຮ້ອຍ ລູກສາວຂ້ອຍ. ຕົວວ່າອາບນ້ຳປະ? ເອີຍ ນູ່ນອາບນ້ຳໃຫ້ໄປ. ໄປລ້າງ ໄປລ້າງກ່ອນ ໄປລ້າງກ່ອນ ໄປລູກ ໄປ ໄປລ້າງກ່ອນໄປ. ມາແລ້ວພີ່ນ້ອງ ຮອບສອງແລ້ວ ເບິ່ງຊົງນີ້ກໍໄດ້ ທີ່ຕົກໄປຮອບໜຶ່ງແລ້ວ. ໄປ ມີແຕ່ແຍກຍ້າຍເທົ່ານັ້ນແຫຼະຊັ້ນນະ ເພາະວ່າຊິຄຸຍຕໍ່ກໍບໍ່ໄດ້ແລ້ວພີ່ນ້ອງ ເບິ່ງຊົງແລ້ວ. ຢ້ານມາອີກຮອບນີ້ ຢ້ານຍາວຮອບນີ້ ເພາະວ່ານ້ອງສາວປາຍກໍເພິ່ນຊິຮອດເຮືອນຢູ່ລຸ່ມພຸ້ນພີ່ນ້ອງເອີຍ. ຂີ່ລົດໄຟ ເມືອຍັງບໍ່ໄດ້ດອກເນາະ. ຮະ? ບໍ່ໄດ້ບໍ່? ຂີ່ລົດໄຟຟ້າບໍ່ມາ? ຂີ່ລົດໃດມາ? ນ້ອງຂີ່ໄຟຟ້າມາ ມານຸ່ນ. ແຕ່ເຮົານັ້ນມີລົດເມືອ. ກໍຊິສາວມາສົ່ງບໍ່? ແມ່ນ. ກໍແມ່ນແຫຼະ ສາວມາສົ່ງກໍໂຄ້ງເມືອນຳກັນພຸ້ນເລີຍ ໄປນຳກັນພຸ້ນເລີຍ. ໄປວັນທີ 20 ຕິເນາະ? ໂດຍ. ຢູ່ອີກ ມື້ອື່ນນີ້ແຫຼະເນາະ. ມື້ອື່ນ ວັນທີ ມື້ອື່ນກໍ 19. ຈັນ ຈັນໄດ້ບໍ່? ຈັນ ວັນອັງຄານຊະ. ມື້ນີ້ວັນຫຍັງ? ມື້ນີ້ວັນເສົາ ມື້ອື່ນວັນທິດ. ວັນຈັນ ວັນອັງຄານ. ວັນອັງຄານຊະ ວ່າວັນຈັນມັນຈະອອກແອະ. ວັນຈັນມັນເປັນຫຍັງ? ອອກແອະເພິ່ນວ່າ. ວັນອັງຄານມັນແຂງວະ? ແມ່ນຫຍັງລະຄຳວ່າອອກແອະບັດນີ້? ລາວໄປຫາເງິນບໍ່ຄ່ອຍໄດ້. ນີ້ນະ ເມື່ອຍໆ ຈັກໜ້ອຍກໍອອກແອະ ແບບແອະ ແບບເມື່ອຍ ແບບຫຍັງນີ້ນະ. ຫາເງິນບໍ່ຄ່ອຍໄດ້. ຫາເງິນບໍ່ຄ່ອຍໄດ້. ລາງວັນແຂງແຄ່ແນ່. ບໍ່ຢ້ານພີ່ນ້ອງເພິ່ນບໍ່ຈັກວ່າແມ່ນຫຍັງຄືອອກແອະ ບໍ່ຈັກອີ່ຫຼີໃດ໋. ຈັກຊິແປແນວໃດເດ້ບັດນີ້. ຄ້າຍໆວ່າໄປນັ່ງຖ້າລົດກໍຖ້າເຫິງນະ ພີ່ນ້ອງເອີຍ. ຖ້າລົດກໍເຫິງແບບຊີ້ນະ. ເພິ່ນຖືກັນວ່າວັນຈັນນີ້ມັນຢາກເປັນປະມານນັ້ນ. ໄປຕໍ່ຄິວກໍຄິວຍາວຊີ້ນະ ແບບວ່າມັນບໍ່ທັນໃຈເຮົາຫັ້ນນະ. ກໍວັນອັງຄານນະ ປຸດໆໆໆໄປເລີຍຊີ້ນະ. ຊິໄດ້ຄືບໍ່ໄດ້ ຕາມເພິ່ນວ່າ ຊິໄວຄືບໍ່ໄວ. ອາດຈະເປັນລົດ ໄປກັບລົດໂດຍສານເສຍນຳທາງນຳຫຍັງບໍ່ຊີ້ນະ. ມັນຈະເປັນລົດນ້ຳມັນເບິດບໍ່ຫຍັງຊີ້ນະ. ສາວເພິ່ນ ເຂົ້າກັນບໍ່ສາວນີ້ກໍໄດ້ ຢູ່ໄປປະມານນັ້ນ. ຫົກສາວຫັ້ນແຫຼະຊະເນາະ. ຫົກສາວ. ໄອ້ ເຫັນເມ້ນມາເນາະ. ເອົາຕໍ່ບໍ່? ເອົາຕໍ່ ຍັງຕໍ່ ເອົາຕໍ່ ໂອເຄ ຕໍ່ເລີຍ. ເອົາ ລາວວ່າລາວໂສດ ລາວວ່າໂສດ 100% ລາວ. ໃຜ? ເພາະວ່າທະຫານຊົນບຸລີ ຂໍເຟສນ້ອງປາຍ. ໂອ້ ບໍ່ອຶດຫຼາຍຢູ່ນຳເບົາລີ. ຫຼາຍຢູ່ບໍ່? ຫຼາຍ. ບໍ່ຮູ້ໃຜເນາະ. ຫຼາຍແມ່ນ ຫຼາຍ. ໂສດເບິດແລ້ວເນາະ ຄົນເຮົາຢາກໄດ້ເນາະ. ແນວນັ້ນແຫຼະ. ໂສດເບິດບໍ່? ໂສດ. ວ່ານຳແສບສາວວ່າເບິດແລ້ວ ເຮົາກໍວ່າເຮົາແລ້ວຕະກີ້ວ່າ. ອັນນີ້ກໍຍັງຜູ້ສາວເນາະ. ແຕ່ໃນຊ່ວງນັ້ນເຮົາພັດບໍ່ມີຊ່ອງມີຫຍັງເນາະ. ແມ່ນ. ຊ່ວງຊຸມເຈົ້າ ໂອເຄ. ໂອ້ ໂທລະສັບໂນເກຍລາວປະ ບໍ່ສົມສາຍສີ່ຫ້າຄົນ. ລຸ້ນຜູ້ບ່າວເຕະຂີ້ໝູນະ ໂອ້ຍ ພີ່ນ້ອງເວົ້າແລ້ວກະເລາະຫຼິ້ນສາວຕາມກາງບ້ານເດ້. ໄປກັບບ່າວຊຽງນີ້ແຫຼະ ນີ້ກັບອັນນີ້ເພິ່ນນີ້ແຫຼະ ກາຍບຸດກາຍບຸດຕິ. ແລ້ວບໍ່ໄດ້ຢູ່ຂ້າງເຮືອນນີ້ບໍ? ໂອ້ຍເນາະ ຢ່າຄິດເຫັນເນາະ. ໄປເລາະຊິເວົ້າບໍ? ເຕະຂີ້ໝູຂີ້ຄວາຍໄປຍາມຝົນອຶກກະທຶກ. ເຮືອນດິນແດງ ເຮືອນກາຍບຸດກາຍບຸດບໍ? ເນາະ. ແຕ່ຊຸມື້ນີ້ບໍ່ຄ່ອຍມີແລ້ວ. ແຕ່ເຂົາເຈົ້າລົມກັນໃນ ດຳບໍ? ໃນໂທລະສັບ. ໃຫຍ່ຂຶ້ນມາຈະມີຜູ້ສາວເລີຍນະ. ມີຜູ້ສາວເບິດແລ້ວ. ແມ່ນໃນຄົນ ແສບສາວເຮົາບໍ່ມີສິດຈອງເລີຍຊຸມື້ນີ້ນະ. ຄູ່ມື້ນີ້ຍາກໄດ໋ ຄູ່ມື້ນີ້. ໃຫ້ສາວເລືອກເອົາເນາະ. ລອງເບິ່ງ ຄັນມັນແມ່ນຄູ່ເຮົາຢູ່ໃສ ມັນກະໄດ້ເປັນຄູ່ກັນ. ວ້າວ ຖາມປ້າ ລຸ້ນໃດເປັນສາວ ປຸ້ຍພຽບ ສຸດທ້າຍໄປເພີ່ມນີ້. ມັນກະເໝາະເດ້ ປ້າລາວວ່າລາວມັກຄົນລຸ້ນໃຫຍ່ເນາະ. ກ່ອນລາວເວົ້ານຳມື້ນັ້ນເດ້ ລາວມັກຄົນລຸ້ນໃຫຍ່ກວ່າ. ແມ່ນແລ້ວ ລາວເປັນຄົນແນວນີ້ປ້ານະ. ເວົ້າກັນເນາະ ເວົ້າໃຫ້ມັນຈົບໄດ້ຕິເນາະ ບໍ່ໄຫວເດ້ແບບນີ້. ເປັນຄົນແນວນີ້ນະ. ເວົ້າຄຳ ແຕ່ບໍ່ແມ່ນລຸງເຮີມກໍຊິເປັນຄົນອີກຄົນໜຶ່ງ. ລາວມັກຄົນລຸ້ນ ຄຳດຽວແຕ່ມັນເຈັບໆ ຈັ່ງໃດບໍ່ຮູ້ນະ. ເວົ້າຈົບແລ້ວບໍ່? ຂາຍຄາເນາະ. ປ້າເປັນແນວນີ້ ໃສ່ແນວນີ້. ເອີຍ ເມື່ອຍເດ້. ກໍເວົ້າ ອະທິບາຍໃຫ້ບໍ່ຖືກ ລາວກໍ ບໍ່ ເຮົາກໍຮູ້ກັນນະ ເຮົາວ່າແນວນີ້ນະ. ຮູ້ ເພາະວ່າແມ່ນ້ອງເກດກັບປ້າຊິສະໜິດກັນທີ່ສຸດນະ. ຢູ່ນຳກັນຕະຫຼອດເນາະ. ແມ່ນ. ແຕ່ມັນນ້ອງປາຍລາວຖາມລາວ ມັນແນວໃດກໍໄດ້ລາວວ່າ. ຢ່າບອກວ່າແນວໃດກໍໄດ້ນະ ເຫັນຫຼາຍຄົນ. ຈັກແຫຼະ ລາວເວົ້ານຳມື້ນະ. ເອົາແບບ ກະວ່າສ່ຳເຮົານີ້ແຫຼະ ອາຍຸກະຫ່າງປະມານຈັກປີໜຶ່ງ ສອງປີ. ຖາມລາວເບິ່ງດ້ວຍໃຈເຈົ້າ ດ້ວຍໃຈລາວອີ່ຫຼີ. ຢູ່ຫ່າງກັນ ຢ່າບອກວ່າແນວໃດກໍໄດ້ນະ ວ່າເອົາລະ ຈັກປີ ບັດມາດີບໍ່ ບໍ່ໄດ້ແພງແນ່ເນາະ. ມັກລຸ້ນໃຫຍ່ນີ້ ປະມານ ຫ່າງປະມານ 6-7 ປີກໍໄດ້ຢູ່. ມັນກໍບໍ່ສູງຫຼາຍເດ້ເນາະ. ຫ່າງນ້ອຍກວ່າຫຼືໃຫຍ່ກວ່າ? ກະໃຫຍ່ກວ່າ. ປະມານຈັກ 30 ໄດ້ບໍ່? ເອົາເນາະ ໃຫຍ່ຢູ່ເນາະ 30 ປາຍເນາະ 30 ໄດ້ເນາະ. 35. ມັນກະທຳມະດາຢູ່ປະມານນັ້ນນະ. ມັນກະບໍ່ໄດ້ນັ້ນເດ້. 30 ປາຍກໍສ່ຳລຸ້ນເອື້ອຍເນາະ ທຳມະດາ. ທຳມະດາ. ຄັນຊິວ່າ 40 ຂຶ້ນໄປ 50 ຂຶ້ນໄປ ມັນກໍເຖົ້າໂພດເນາະ. ມັນສ່ຳ ມັນກໍເຖົ້າຄືກັນ. ມັນແລ້ວແຕ່ຄົນດູແລຕົວເອງເດ້. ແມ່ນ ເຮົາກໍແມ່ນວ່າເຫັນເລີຍ 40 ກໍຊິເອົານຳ ບໍ່ແມ່ນບໍ່ ບໍ່ ຈະແບບວ່າຕອບວ່າເຈົ້າຂອງມັກໃນແບບວ່ານີ້ໃດກໍໄດ້ນີ້ນະ ບໍ່ເອົາ ເຈົ້າຂອງມັກ ຕາມສະເປັກເຈົ້າຂອງ ລຸ້ນໃຫຍ່ລຸ້ນນ້ອຍຕິ. ກໍຄືບໍລີເວົ້າຫັ້ນແຫຼະ ສ່ວນຫຼາຍກໍອັນຜູ້ສາວຊິມັກຄົນອາຍຸຫຼາຍກວ່າຢູ່ແລ້ວນະ ຈັກໜ່ອຍ. ເອົາງ່າຍໆວ່າ ຜູ້ນຳພາຊະເນາະ ໃຫຍ່ແລ້ວ ເອົາຜູ້ນຳພາໄລ່ຊະ ລຸ້ນໃຫຍ່ຂີ້ເກະຂີ້ກາວບໍ່ເອົາໄດ້ຫວາ ນຳພາ ກໍຊິພາໄປທາງໃດແລ້ວແຫຼະເນາະ ຫາຄຳຊິໄດ້ເນາະ ມີຫຼາຍ ມີຫຼາຍທາງແລ້ວແຫຼະ ພາກໍໄດ້ ມັກກວ່ານີ້ແນ່ເນາະ ພາລົງຫ້ວຍລົງຮ່ອງບໍ່ໄຫວເດ້ ໄປບໍ່ລະ ບໍ່ໄປແລ້ວ ມັນຢາກເປັນແນວນັ້ນໄດ໋ຄູ່ມື້ນີ້ ແລ້ວກໍເປັນລຸ້ນອ້າຍຫັ້ນແຫຼະເນາະ ມັນກໍ 6-7 ປີ. ໂອເຄ ໂອເຄ ປະມານນັ້ນແຫຼະ ສ່ຳເອື້ອຍ ສ່ຳເອື້ອຍເວົ້າ 6-7 ປີ ປະມານນີ້ແຫຼະ ຮູ້ສຶກອົບອຸ່ນດີເນາະ. ແມ່ນ ແຕ່ວ່າປ້າວ່າຊຸກີລາວໄດ້ເຫັນຄລິບນີ້ລາວວ່າຊິ ອໍ ຕາຍແລ້ວ ຂ້ອຍອາຍຸນ້ອຍກວ່າ ຕາຍແລ້ວແບບ ຫັ້ນນາ ຊ່ຳແມ່ກັບໝໍນຸ່ນເປະເລີຍ ໝໍນຸ່ນນະ ລຸ້ນນ້ອງ ກໍບໍ່ກ່ຽວອັນນັ້ນແຫຼະ ນ້ອງເພິ່ນຈັ່ງວ່າແບບວ່າແນວ ມັນກໍ ຖ້ານິໄສມັນເຂົ້າກັນ ມັນກໍ ເພາະວ່າບາງຄົນອາຍຸໃຫຍ່ກັນ ມັນກໍຄືວ່າ ກໍແມ່ນ ມັນກໍມີຫຼາຍແບບເດ້ ຄືນ້ອງເພິ່ນກໍວ່າ ນ້ອງເພິ່ນກໍລົມມາຫຼາຍຄົນແຫຼະ ຜູ້ຊາຍບາງຄົນກໍໃຫຍ່ແຕ່ໂຕຊື່ນະ ບັດນິໄສບັດ ນິໄສເປັນເດັກນ້ອຍ ເດັກນ້ອຍ. ເວົ້າຫຍັງໜ້ອຍໜຶ່ງກໍງອກກໍງອນໄປແຫຼະ. ເອົາບໍ່? ສົມຄວນແກ່ເວລາບໍ່? ເບິ່ງ ແມ່ທາງໜ້າທາງຫຼັງອ້ອມເບິດ. ຄັນວ່າເມືອກໍຊິເປັນຕາເມືອໄດ້ຢູ່ບໍ່ລະ? ຢຸດພຸ້ນແຫຼະ. ຮະ? ກໍຊິຖ້າກ່ອນແຫຼະ ບໍ່ກ້າປານໃດ. ເອີ ອັນຕະລາຍ ບຶບ ບຶບ ບຶບ. ຝາກແລ້ວນີ້ແຫຼະ ຝາກໄວ້ນີ້ແຫຼະ. ເມືອບໍ່ໄດ້ ນອນມຸກໝ່ອງດຽວໂລດບໍ່? ເຮືອນປ້າມົນ. ເອີ ເຮືອນປ້າ ນອນເຮືອນປ້າກໍໄດ້. ເຮືອນເອື້ອຍ ເຮືອນປ້າຈຸ. ອັນນັ້ນກໍອ້າຍຊິເມືອສົ່ງກໍໄດ້ ລົດໃຫຍ່ເມືອຮອດບໍ່? ຮອດແລ້ວກໍໄດ້. ບໍ່ ມັນຢ້ານ ມື່ນອີກຕິ ທາງມັນແຄບ. ດຽວເມືອນຳກັນ. ນອນມຸກໝ່ອງດຽວກັນແຫຼະ. ນອນເຮືອນປ້າບໍ່? ປ້າກໍໄດ້ ປ້າມົນກໍໄດ້ ເຮືອນໃຜກໍໄດ້ ເຮືອນນຸ່ນເຮືອນຍ່າກໍໄດ້. ນອນເຮືອນນີ້ເປັນຫຍັງ? ນອນເຮືອນລາວປ້ານີ້ກໍເປັນຫຍັງນີ້? ປ້ານ້ອຍນີ້ ເຂົາເຄີຍນອນເຮືອນແມ່ເຖົ້າ ເຮືອນຍ່າ. ແຕ່ກໍນອນນຳໝໍນຸ່ນຕິ. ເອີ ເອີໆ ນັ້ນແຫຼະ. ບໍ່ ເຮືອນນ້ອງມັນປູ້ ພີ່ນ້ອງເອີຍ ຢູ່ສຸດ ສຸດບ້ານເລີຍ ສຸດຂອບບ້ານ. ປາຍບ້ານ ສົມວ່າປາຍອີ່ຫຼີລະພຸ້ນ ທ້າຍໆເລີຍ. ມານອນ ນອນນຸ່ນນະ. ໂອ້ຍ ບໍ່ຍາກດອກ ບໍ່ຕ້ອງດອກ ດຽວໄປຢຸດ. ກັບຫຼາຍຄົນ ຕໍ່ອີກໜ້ອຍໜຶ່ງກ່ອນ. ຄັນວ່າຊິຕໍ່ອີກກໍໄດ້ ເອີ ກໍວ່າຊວນເມືອກໍຍັງບໍ່ຢາກເມືອ. ເອົາ ນ້ອງນີ້ພັດ ມັນບໍ່ກ້າເມືອເດ້. ຫຼາຍຄົນເຊຍໃສ່ນ້ອງເມກຫຼາຍໆ ນຳຊ່ອງບ່າວລີ. ຈັກບໍ່ນ້ອງເມກເນາະ? ກັບນ້ອງໄອ້ຄົນຊື່ນິວບໍ? ເຈົ້າອ່ານຄອມເມັນຢູ່ບໍ່? ອ່ານເບິ່ງຢູ່. ເອີ ໂອເຄ ໂອເຄ. ເຮົາກໍໃຜເດ້ ອັນຊື່ນິວກັບຊື່ເມກ. ນິວກັບນ້ອງຊາຍຢູ່ເຊໂນຫັ້ນແຫຼະ. ນ້ອງຮັກນ້ອງແພງໄປເຮັດຢູທູບນຳກັນນີ້ແຫຼະ ແຕ່ວ່າອາຍຸກໍຍັງນ້ອຍໄດ໋ພວກນັ້ນກະ ອາຍຸ 18 18 ຄືກັນ. 18 ກໍຄົນອຳມາດແລ້ວເນາະ ແລ້ວເຂົາເຈົ້າຍັງຈັກຫາເງິນຫາຄຳ. ເອີ ມັນກະ ມັນກະບໍ່ຄືກັນເດ້. ມັນກະນິໄສໃຈຄໍກະອັນນີ້ກະພໍຮູ້ຢູ່ ຄັນນ້ອງຜູ້ນີ້ ຄັນສຸກີລະບໍ່ຮູ້. ເອີ ຍັງບໍ່ທັນໄດ້ສຳຜັດຄັກ. ອ້າຍຫາໃຫ້ໄດ້ແລ້ວບາດ ເອົາໄປບາດ. ບໍ່ ເວົ້າປຽບທຽບໃສ່ນະ ເວົ້າປຽບທຽບ. ຄັນນ້ອງເມກນີ້ກະ ນ້ອງເມກເທົ່າໃດວະ? ນ້ອງເມກຊິຫຼາຍກວ່ານ້ອງປາຍຢູ່ ນ້ອງເມກນີ້. ບໍ່ວ່າເຈົ້າບໍ່ຈັກມືກ້ອງອ້າຍຕຽງ? ເຮົາບໍ່ໄດ້ເບິ່ງຄລິບ ເບິ່ງແຕ່ຄລິບແບບເພິ່ນໄປຊ່ອຍຄົນຫຍັງຊີ້ນະ ບໍ່ໄດ້ ບໍ່ໄດ້ ບໍ່ໄດ້ເບິ່ງວ່າໃຜຈັບກ້ອງຈັບຫຍັງ ບໍ່ຈັກຊ້ຳນະ. ໃຜເປັນໃຜບໍ່? ຮູບນະ ມາໃຫ້ເບິ່ງແດ່. ຮະ? ມາໃຫ້ລາວເບິ່ງແດ່ ລາວບໍ່ຈັກອະ. ເອີ ຮູບບໍ່? ມັນກໍໄດ້ ຄົ້ນໆ ມັນກໍ ຈັ່ງວ່າລາວຂໍເພັດຕິ້ງຕິ້ງວ່າຈ້ະ. ປ້າ ສຸກີແຮ່ງຊິໄຫ້ຂຶ້ນຕື່ມລະວະ ເຮີ້ຍ ເຮັດແບບນີ້ບໍ່ໄດ້ເດ້ ອັນນີ້ເນາະ. ເອີ ໃຫ້ເບິ່ງ ເບິ່ງຊື່ໆ ແຕ່ນັ້ນກໍຍັງໄຫ້ພໍແຮງເລີຍ. ຕາຍຄັກບາດນີ້. ຮູບມັນກໍແບບບໍ່ມີຮູບຕົງໆນະ ມັນກໍເດີ ໜ້າເຟີດ ໜ້າເຟີດກໍໄດ້. ເອີ ແມ່ນແລ້ວເນາະ. ໂອເຄ ໂອເຄ. ກັບຮູບນ້ອງນິວເພິ່ນເຫັນແລ້ວລະວ່າ ເຮັດຮູບເບິ່ງກໍໄດ້ ໃຫ້ຜູ້ສາວເບິ່ງ ທາງຜູ້ບ່າວບໍ່ຮູ້. ເອີ ເອົາຕາມຄົນເຊຍນີ້ ຕາມຄົນເຊຍ ນ້ອງເພິ່ນບໍ່ເຄີຍເຫັນ. ເອີ ໃຫ້ເບິ່ງຊື່ໆ ໃຫ້ເບິ່ງຊື່ໆ ນ້ອງເພິ່ນບໍ່ເຄີຍເຫັນ. ຄັນນິວ ເປັນແນວໃດບໍ່ຮູ້. ຄັນນິວກະ ທາງນິວນີ້ບໍ່ ຄັນວ່ານ້ອງເມກກໍໄດ້ເປັນເຈ້ເຈົ້າຂອງກາເຟເດ້ ສວນກາເຟເດ້ ແລ້ວກໍມີເຮືອນພ້ອມໄດ໋ ພຸ້ນນະ ກຳລັງເຮັດເຮືອນ ກຳລັງເຮັດເຮືອນໄດ໋ ໂມເດີນງາມໆເລີຍໄດ໋. ສາວລາວໃຕ້. ຢູ່ເຊກອງພຸ້ນແຫຼະ. ເຊກອງແທ້ ເສຍນ້ຳຕົກໄດ້ໜ້ອຍ. ເອີ ກໍຊິໄປຢາມຢູ່ດອກ ຄັນໄດ້ໄປຢູ່ພຸ້ນກະ ພໍມີຄົນພາທ່ຽວອະ. ຢາກໄດ້ສວນ ຢາກໄດ້ສວນກາເຟຢູ່ກໍມັນ ເຮົາກະ ຈະວ່າອັນນັ້ນບໍ່ຈັກ ຈະວ່າລຸ້ງບໍ່ຈັກ ອັນນີ້ເດ້. ເກັບນຳດອກ ມີກະເຮັດໄດ້ຈ້ະ. ກໍຝັນຫັ້ນນະ. ຈ້າງແລ້ວຕິ. ເອີ ຈ້າງເກັບແຫຼະ. ໂລລະ 3000 ບໍ່? 3000. ໂດຍ. ອັນນີ້ເປັນຮູບຄ່າວໆ ຮູບນ້ອງນິວຜູ້ນີ້ ນ້ອງນິວ. ເອີ ແຕ່ວ່າໃນກ້ອງອັນນັ້ນມັນກໍປະມານໜຶ່ງ. ມົວຕາເດ້ເນາະ. ເອີ ເດ້ໆ ຜູ້ທີ່ອ້າຍວ່າລາວແຊວວ່າຈອງເດີນ້ອງສາວ ນ້ອງສາວ. ນ້ອງນິວ. ໂອເຄ. ໄດ້ໃສ່ອີກຄົນ ໜຶ່ງ ເພິ່ນກໍມີຫຼາຍຮູບຢູ່ ມີຫຼາຍຮູບຢູ່. ຢູ່ໂພດວ່າມັນແຈ້ງ. ແມ່ນ. ຄົນນີ້ບໍ່ ເອີ້ນວ່າແຊວວ່າຈອງບໍ່ນ້ອງສາວນີ້ບໍ່? ເອີ ນ້ອງເພິ່ນວ່າຈອງເດີນ້ອງສາວ. ນີ້ແຫຼະ. ກໍເລີຍວ່າມາຈີບເອົາວ່າ ຢາກໄດ້ກໍໄດ້ວ່າ ຈີບເອົາ ອ້າຍກະ ເອົາເນາະ ໃຫ້ເວົ້າໄດ້ເດ້ຊະ ຊິໃຫ້ເວົ້າໃຫ້ໄປຈັກຊິຖືກໃຈກັນຫຼືບໍ່ ໂຕນີ້ກະ ຄຸຍກັນຕໍ່ ເຂົ້າໄປກັນເນາະ ຄຸຍກັນໄປ ຕົວອາບເດ້ ມັນບໍ່ແມ່ນກໍຄືບໍ່ແມ່ນເນາະ ຄົນເຮົາເນາະ ມັນກໍມີບາງຄົນນິໄສໃຈຄໍບໍ່ຖືກກັນກໍມີເນາະ ບາງຄົນມັນຄຸຍກັນຖືກກັນ ເຮົາກໍເລືອກ ຄົນເຮົາ ມັນຢູ່ກັບ ມັນໄປນຳກັນໄດ້ເດ້ນະ ແມ່ນ ຄຸຍ 10 ຄົນ 20 ຄົນ ກໍມັນຢູ່ກັບເຮົາໄປກັນໄດ້ແຫຼະ ແມ່ນນະ ບາງຄົນນິໄສບໍ່ເຂົ້າກັນ ເອົາງ່າຍໆວ່າ ມັນເຂົ້າສະເປັກແບບເຮົາຕັ້ງໄວ້ແຫຼະນະ ມັນກະ ແມ່ນ ໂອເຄແຫຼະ ຄົນໃດຊິຫຼໍ່ກໍຢ່າໄດ້ ເຮົາມັກຄົນນີ້ເນາະ ບາງເທື່ອເຮົາບໍ່ໄດ້ມັກໜ້າຕາ ແຕ່ເຮົາມັກນິໄສເນາະ ມັນກະອີກແບບໜຶ່ງ ດີ ຄືເຮົາມັກເດ້ ຄົນນີ້ຄືຊິນຳພາຊີວິດເຮົາໄປໄດ້ດີບໍ່ ນີ້ເຮົາກະຄືວ່າມັນມັກໃນໃຈນ້ອງໆ ເຮົາຊິເປັນຄູ່ນະ ບໍ່ໄດ້ຍາກດອກ ນ້ອງເມກ ນ້ອງເມກ ເອົາຮູບນີ້ກໍໄດ້ ເອົາ ມີ ຈິງໆ ມັນມີຫຼາຍຮູບຢູ່ ຜູ້ນ້ອຍໆ ຜູ້ນີ້ ບໍ່ຄ່ອຍສູງປານໃດເນາະ ຜູ້ນ້ອຍໆ ເພິ່ນນະ ສູສີກັນແຫຼະ ກະແມ່ນ ກະໄລ່ເລ່ຍກັນ ເອົາ ໄລ່ເລ່ຍກັນ ຫຸ່ນເພິ່ນ ຄືລາວເວົ້າແລ້ວ ເຂົາວ່າກັບຄົນນີ້ກໍໄດ້ເປັນເຈ້ ຊວນກາແຟ ເອົາ ສົມມຸດເນາະ ໄດ້ເປັນເຈົ້າຂອງສວນກາເຟ ເວົ້າ ເຮົາບໍ່ຮູ້ເພິ່ນຊິຄຸຍວ່າ ເຮົາກໍເວົ້າ ເຮົາເບິ່ງກ່ອນເດ້ ເອົາຕາມ FC ເຊຍໃຫ້ ກໍເລີຍໃຫ້ນ້ອງເພິ່ນເບິ່ງວ່າ ນັ້ນມັນບໍ່ຈັກຫຍັງ ນັ້ນມັນບໍ່ຈັກຫຍັງ ແຕ່ເພິ່ນມີຜູ້ສາວເພິ່ນໄດ້ຕິ ກໍບໍ່ຮູ້ ແຕ່ວ່າລາວຍັງບໍ່ແຕ່ງງານ ເລື່ອງຜູ້ສາວມັນກໍມີຢູ່ແລ້ວ ຜູ້ບ່າວເນາະ ແມ່ນແນວມັນ ແນວມັນ ແນວມັນ ມັນຍັງບໍ່ໄດ້ເນື້ອຄູ່ເດ້ຊະ ແມ່ນໆ ຍັງບໍ່ລົງໂຕບໍ່? ຍັງບໍ່ລົງໂຕ ເລື່ອງຜູ້ສາວນັ້ນມັນມີຢູ່ແລ້ວ ນີ້ກໍຍັງມີເນາະ ຍັງບໍ່ລົງໂຕເນາະ ທຳມະດາ ທຳມະດາແນ່ນອນ ກໍຄືວ່າຄຸຍໆ ດຽວກໍຫາຍ ໄປຄຸຍມາດຽວກໍຫາຍ ມັນມີຄູ່ຄົນນີ້ແຫຼະ ມັນບໍ່ໄດ້ເປີດຮອດ ໄດ້ປິດຮອດແລ້ວບໍ່? ເອົາ ຕະກີ້ວ່າມັນຢຸດແລ້ວເດ້ ແມ່ສອງອັນເລີຍໄດ້ ຄັນວ່ານ້ອງນິວໄດ້ຢູ່ໃນເມືອງຫັ້ນນະ ຄົນໃນເມືອງເຊໂນນີ້ ຄົນໃນເມືອງຜູ້ນັ້ນແຫຼະ ຢູ່ລາວໃຕ້ ລາວໃຕ້ນະ ຊິຢູ່ເຊໂນລະບາດ ເອົາໄດ້ເພິ່ນວ່າ ໂອ້ ຈັກເຂົາຄິດໄດ້ເນາະ ຈັກເຂົາຄິດໄດ້ກັບເຮົາແຫຼະ ຄຸຍກັນກ່ອນນະທາງນີ້ນະ ອ້າວ ເນາະ ໃຈວ່າ ໃຈວ່າໄດ້ບາດດຽວ ຊິຫາຄູ່ໃຫ້ນ້ອງແລ້ວບາດນີ້ ມົວແຕ່ຄຸຍກັນກ່ອນ ຟັງຍັງບໍ່ຮູ້ຫຍັງເດ້ ໄທກໍຫຼາຍໄດ້ບໍ່ ໄທກະ ບໍ່ອຶດ ບໍ່ອຶດ ຊິເປັນຊາວກຸງເທບບໍ່ລະບາດ ຫຼາຍທາງໄປແທ້ເນາະ ໂອ້ ສະບາຍເນາະ ເຮົາໄລ່ເດ້ເນາະ ຢູ່ຊຽງໝອກ ທຸລະກິດຫຼາກຫຼາຍ ຢູ່ຊຽງໝອກ ຊຽງໃໝ່ ຢູ່ ໂອ້ຍ ຫຼາຍ ສົ່ງມາຫານະ ຫຼາຍຢູ່ ຢູ່ໃກ້ເດ້ ຊິໄປຄຸບເອົາເລີຍວ່າຊັ້ນ ໂປ້ ແບບອ່ານຄອມເມັນນະ ໂອ້ ຮ້ອຍອີ່ຫຼີ ຢ້ານແລ້ວເນາະ ຕັ້ງໂຕ ເອົາໄປມາຢ້ານແລ້ວບັດ ເພິ່ນແຊວຫັ້ນແຫຼະ ເພິ່ນແຊວ ເພິ່ນກໍແຊວ ເຮົາກໍ ໂອ້ ວ່າ ເຮົາກໍອ່ານຄອມເມັນແລ້ວກໍນອນຫົວຜູ້ດຽວ ກໍປະມານນີ້ແຫຼະ ພີ່ນ້ອງ ມາ ເບົາລີມາ ລົງມາຮັບລູກສາວກັບແມ່ນ້ອງຢູລິ ແລ້ວກໍເລີຍມາຖ່າຍຄລິບ ຖ່າຍທຳບັນຍາກາດ ແລ້ວກໍເລີຍມາຖ່າຍຄລິບນ້ອງເພິ່ນອີກ ແຕ່ວ່າຊິເປັນຄລິບສຸດທ້າຍແລ້ວບໍ່ຈັກປີນີ້ ວ່າເພິ່ນຊິໄປແລ້ວເດ້ ປີໜ້າພຸ້ນແຫຼະ ກັບຖ້າເບິ່ງພີ່ນ້ອງເອີຍ ງານແຕ່ງເບົາລີຄືຊິໄດ້ຖ່າຍໃຫ້ເບິ່ງຢູ່ດອກ ວ່າຄູ່ເພິ່ນຊິໄດ້ກັບໃຜ ແຕ່ວ່າຈັກປີໃດແລ້ວແຫຼະ ຖ້າເບິ່ງ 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 ປີໜ້າແລ້ວກໍມາເດ້ເນາະ ປີໜ້າກໍມາອີກ ປີລະເທື່ອ ເວົ້າພື້ນນະ ຕອນນີ້ເຮົາກຳລັງລຸ້ນໃສ່ຜູ້ນັ້ນຜູ້ນີ້ເດ້ ແຕ່ປຶກມາອີກ ບັດນີ້ເປັນງານແຕ່ງ ເອົາ ຊິໄດ້ກັບໃຜບາດ ຈັ່ງວ່າກັນນະ ໄດ້ຢູ່ແຕ່ເຮືອນພໍແຮງແລ້ວເນາະ ໂອ້ຍ ເຮັດຫຼາຍແລ້ວກໍບັດນີ້ນະ ຫາຈົນທົ່ວບໍ່ ໄປໄກໆ ໄກໆ ນີ້ນະ ນະ ນະ ຍ່າງຜ່ານມັນກໍວ່າບໍ່ສົນບໍ່ສາວ ດຽວເຫັນກັນກໍບໍ່ສົນບໍ່ ໂງ່ມາພີ້ແລ້ວບັດ ໂງ່ມານີ້ແຫຼະ ເວົ້າແບບປຽບທຽບ ເວົ້າເບວຄືກັນ ພຸ້ນ ບ້ານໂຈດມັນຖານ ໄປເບິດລະ ໄປເບິດ ເບົາລີກໍໄດ້ເມຍເຮືອນໃກ້ ບໍ່ຮອດ 100 ແມັດຊ້ຳ ພີ່ນ້ອງ ປະມານ 50 ແມັດນີ້ແຫຼະ ຮອດຢູ່ບໍ່ນະ ເຮືອນກັນ ໃກ້ມັນຕົກບໍ່ ບໍ່ຮອດ 50 ແມັດຊ້ຳເນາະ ແຕ່ວ່າ 30 ແມັດ ປະມານນັ້ນແຫຼະ ເອົ້າ ຢູ່ໃກ້ໆກັນ ຄົນມັນຊິໄດ້ມາຢູ່ນຳກັນງ່າຍໆຊັ້ນ ເນາະ. ກໍແອບສ່ອງເບິ່ງຢູ່ ແຕ່ມາໃກ້ໆກໍບໍ່ກ້າເບິ່ງປານໃດ. ແອບສ່ອງຢູ່ບໍ່? ແອບສ່ອງນຳປ່ອງຢ້ຽມປ່ອງຢ້າມແຫຼະ ມັນໃກ້ຢູ່. ແອບສ່ອງຢູ່ຊະເນາະ. ເບິ່ງຢູ່. ວ່າແຕ່ລະບໍ່ມອງ ແຕ່ລະມອງໄປແຕ່ເຫິງ. ຈັກເນາະ. ຖ້າຄິດຕອນນັ້ນ ອາດຈະຈີບຕອນນັ້ນຈ້ະ. ຈະໄດ້ເຖິງຕິ ໄດ້ກ່ອນເອື້ອຍຍັງບໍ່? ແມ່ນຈ້ະ. ທັນເຖິງເວລາເນາະ ວ່າແຫຼະ ຮອດຍາມມາໂລດ. ໄປຊະເນາະ ເວລາ ເອົາລະ ສົມຄວນແກ່ເວລາໄດ໋ພີ່ນ້ອງເອີຍ. ຄັນບໍ່ໄປຊິຊວນເວົ້າຕໍ່ອີກນີ້ຈັກໜ່ອຍນີ້. ໄປເລີຍຕິ. ສະຫຼຸບແລ້ວເວົ້າຕໍ່ຊິເລື່ອງເຈົ້າກັບເມຍເຈົ້າແລ້ວບາດນີ້. ພໍແລ້ວ ພໍແລ້ວ. ນ້ອງປາຍກໍໄດ້. ພີ່ນ້ອງເອີຍ ຖ້າເບິ່ງ ຖ້າເບິ່ງ ຖ້າເບິ່ງຄລິບອ້າຍເດີ ຊິຂຶ້ນໄປຫາລາວ. ລາວຊິເວົ້າແນວໃດ? ຊິຖາມຕົງໆໂລດນະ. ຊິໄປຈີ້ ມີແຕ່ຍິ້ມແຫຼະ ແຕ່ເພິ່ນບໍ່ຄ່ອຍເວົ້າ. ມີແຕ່ຍິ້ມ. ບໍ່ຄ່ອຍເວົ້າດອກນະ. ຍິ້ມເປີດ. ຖາມລາວນຳເດີ ສົມມຸດວ່າເປັນເຂີຍບ້ານໂຄກນີ້ ມາຢູ່ພີ້ໄດ້ບໍ່? ສົມມຸດນະ. ລາວກໍວ່າໄດ້ເດ້ມື້ນີ້ ຖາມຢູ່ເຮືອນເຮົາເດ້ ແມ່ນລາວວ່າ. ອ້າວ ວ່າທາງນັ້ນເພິ່ນຊິໃຫ້ມາບໍ່ຊະ? ຢ່າມາເປັນຮີດຄອງເພິ່ນ. ບໍ່ ລາວວ່າໄດ້ ໄດ້ລາວ. ເອົາເນາະ ລາວວ່າມື້ນີ້ເນາະ. ໄດ້ລາວວ່າເດ້. ຢ່າເປັນຮີດຄອງ. ຫຼືວ່າເວົ້າແຕ່ລາວຊື່ບໍ່ຈັກຕິ. ແຕ່ກໍໄດ້ ຕາມອັນນີ້ກໍແມ່ນຖາມມາຫຼາຍຄົນຢູ່ ກໍໄດ້ຢູ່ ໄດ້ຢູ່ ແຕ່ວ່າສ່ວນໜ້ອຍນະ ສ່ວນໜ້ອຍ ແຕ່ວ່າສ່ວນຫຼາຍຊິເອົາເມຍມາລ້ຽງແມ່ ລ້ຽງປູ່ລ້ຽງຍ່າ ສ່ວນຫຼາຍມາຢູ່ນຳເມຍນະສ່ວນໜ້ອຍ. ນອກຈາກດື້ເດ້ເນາະ ດື້ເດ້ຊິໄດ້ມາຢູ່ນຳເມຍເຖາະ. ມັນບໍ່ແມ່ນວ່າດື້ຫຼອກ ມັນມີຫຼາຍເຫດຫຼາຍປັດໄຈ ຫຼາຍຢ່າງ ຄືນ້ອງຜູ້ນີ້ເມືອຢູ່ນຳບໍ່ໄດ້ຊີ້ນະ. ເຮົາພັດມັກກັນໃນບັດນີ້ ມັນຈຳເປັນຕ້ອງໄດ້ມາບັດນີ້ຊີ້ນະ. ຜູ້ນັ້ນທາງນັ້ນກໍພໍມີຄົນເບິ່ງຄົນແຍງຢູ່ຊີ້ນະ ພີ່ນ້ອງກໍຫຼາຍຄົນຢູ່ຫັ້ນນະ ຕ້ອງໄດ້ມາ. ໄປເດີໆ ພີ່ນ້ອງເອີຍ ຢູ່ດີມີແຮງ ລ່ຳລວຍ ໄປ ສະບາຍດີ. ຟ້າເຫຼື້ອມແລ້ວ ໄປໆ ເອົາໄມ້ ເອົາໄມ້ມາໃຫ້ນີ້ ໄປກ່ອນພີ່ນ້ອງ ຟ້າມາແລ້ວ ຫຶມຫ້ຳ ຫຶມຫ້ຳແລ້ວ.